ງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ. ໂດຍ ສະບາຍດີ. ເປັນຈັ່ງໃດ? ລືມໝົດແລ້ວ ຮະ? ໂດຍ ຄືວ່າໂຕງາມໂຕບໍ່ນີ້ ໂຕຫຼົ່ນນີ້ ຫື? ກະຂີ້ຮ້າຍ. ເປັນໃດ ບໍ່ໄດ້ຕິດຕໍ່ຫາຜົວບໍ່? ຫື? ມື້ໃດຊິລົງມາ? ໝົດເດືອນນີ້. ຍັງຈັກສອບເຂົ້າ? ເບິດແຫຼະກະ ໝົດແລ້ວ. ໂດຍ ໂດຍ ຊື້ ຊິມອບເງິນໃຫ້ກ່ອນ ເພາະມີທາງຜູ້ໃຫຍ່ເພິ່ນ ແຕ່ວ່າເພິ່ນບໍ່ໄດ້ບອກປະສົງອອກນາມຫຍັງເດີ. ໂດຍ ໂດຍ 300,000 ປາຍ ແຕ່ວ່າມັນຖືກຢູ່ 400,000 ຫັ້ນນະ ຊິໃຫ້ 400,000 ເລີຍພີ່ນ້ອງ. ໂດຍ ນີ້ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຫຼືວ່າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ໄປໃຫ້ຮອດຈອດໃຫ້ເຖິງເດີ. ສາທຸ. ໂທ້ ພີ່ນ້ອງເອີຍເນາະ ເອົ້າ ເປີດພາບມາບາດນີ້ ພີ່ເດີ ພີ່ນ້ອງເດີ ມາຢູ່ທີ່ບ້ານນ້ອງສາລີ ພີ່ນ້ອງເນາະ. ພາບບັນຍາກາດແບບນີ້ ຫາຢູ່ໃສບໍ່ໄດ້ ພີ່ນ້ອງເນາະ ບ້ານນ້ອງສາລີ ມາຢ້ຽມຢາມທາງນ້ອງເພິ່ນ ພີ່ນ້ອງເນາະ. ຫຼາຍຟ້າຫຼາຍປີບໍ່ໄດ້ມາຢ້ຽມຢາມ ເພິ່ນແວະມາທາງນີ້ເນາະ ມາກັບບ່າວຕຽງ ກໍເລີຍວ່າມາຢ້ຽມຢາມນ້ອງເພິ່ນກ່ອນ ເປັນຈັ່ງໃດດຽວນີ້ ພີ່ນ້ອງເນາະ. ບໍ່ໄດ້ເຫັນໜ້າເຫັນຕາດົນແຫຼະ FC ກໍໜ້າຄິດຮອດ ພີ່ນ້ອງເນາະ. ນ້ອງສາລີ ນາງຟ້ານ້ອຍເພິ່ນ ພີ່ນ້ອງເນາະ FC ເພິ່ນວ່ານາງຟ້ານ້ອຍ. ເອົາ ກ່ອນເມືອກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເນາະ. ດຳໆ ໝອກໆ ບາດນີ້ ເຂົ້າໄປຫານ້ອງເພິ່ນ ພີ່ນ້ອງເນາະ. ມື້ນີ້ກໍມາຢ້ຽມຢາມນ້ອງສາລີກ່ອນ ເພາະວ່າທາງບ່າວນົງກໍບໍ່ໄດ້ເຂົ້າມາດົນ ພີ່ນ້ອງເນາະ. ແຕ່ສາວແຈວເພິ່ນພຸ້ນແຫຼະ ມາກັບບ່າວຕຽງເພິ່ນ ພີ່ນ້ອງເນາະ. ບ່າວນົງບໍ່ໄດ້ເຂົ້າມາ ແຕ່ມື້ນີ້ມີທາງຜູ້ໃຫຍ່ເພິ່ນ ພີ່ນ້ອງເນາະ ໃຫ້ບ່າວນົງມາຢ້ຽມມາຢາມເພິ່ນເນາະ ແລ້ວກໍຝາກເງິນມາ ພີ່ນ້ອງເນາະ 600 ບາດ ພີ່ນ້ອງເນາະ ເປັນເງິນບາດກະ ເພິ່ນວ່າ ແຕ່ເພິ່ນບໍ່ໄດ້ບອກຊື່ສຽງລຽງນາມ ເພິ່ນບໍ່ໄດ້ໃຫ້ບອກຊື່ເພິ່ນເນາະ ມີແຕ່ຊິມາມອບໃຫ້ນ້ອງເພິ່ນ ພໍໄດ້ຊື້ເຂົ້ານ້ຳຕຳປາ ພໍໄດ້ຊື້ກິນຊື້ຢາກເນາະ ແຕ່ລະມື້ ແຕ່ວ່າເປັນຈັ່ງໃດບາດເນາະ ບ່າວນົງກໍຊິມາຖາມຂ່າວທາງນ້ອງເພິ່ນ ຢູ່ດີມີແຮງບໍ່ ພີ່ນ້ອງເອີຍ. ໄປ ບໍ່ໄດ້ຫ່າງ ໄປຫານ້ອງເພິ່ນກ່ອນ. ແຕ່ວ່າເພິ່ນກໍ ໂອ້ ປູກໝາກກ້ວຍໝາກຫຍັງນີ້ເນາະ 20 ປີ ພໍ່ເຖົ້າແມ່ເຖົ້າເດ້ນີ້ ຕາມເບິ່ງ ມີຮອດໝາກກ້ວຍ ແລ້ວກໍມັນສຳປະຫຼອກປະຫຼັງ. ໂອ້ ບັນຍາກາດເດີມໆ ພີ່ນ້ອງເນາະ ພາບບັນຍາກາດເດີມໆ ທາງຂຶ້ນແບບນີ້ ບ້ານນ້ອງສາລີ. ໂອ້ຍ ໄປຫານ້ອງເພິ່ນກ່ອນ. ລາກຮວກກໍຍັງຕັນເລີຍບໍ່? ງົວຍັງເຂົ້າຢູ່ບໍ່? ຮະ? ງົວຍັງຂຶ້ນມາຢູ່ບໍ່? ງົວເຂົາຍັງປ່ອຍບໍ່? ໂອ້ ຝົນຕົກຢູ່ບໍ່ທາງນີ້ ສາລີ? ສະບາຍດີເດີແມ່ເຖົ້າເດີ. ພໍ່ເຖົ້າໄປໃສ? ເຮັດຫຍັງ? ເຮັດກິນບໍ່? ໂດຍ ສະບາຍດີ. ບໍ່ ເປັນຜູ້ສາວລະບາດນີ້. ບໍ່ໄດ້ມາຊິເປັນປີເດ້. ສະບາຍດີພໍ່ເຖົ້າ ຢູ່ດີມີແຮງຢູ່ບໍ່? ມັນເປັນຈັ່ງໃດ? ແຮງກໍບໍ່ເປັນ ມັນເຖົ້າໄປ ມັນເຖົ້າເດ້. ໂດຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ. ໂດຍ ສະບາຍດີ. ເປັນຈັ່ງໃດ? ລືມໝົດແລ້ວ ຮະ? ໂອ້ຍ ຂຶ້ນໄດ້ເວີຍ. ເພາະວ່າຖ່າຍດຽວນີ້ອັນຕະລາຍເນາະ ໜ້ອຍໜຶ່ງກໍບໍ່ໄດ້ ເຫັນບໍ່? ໂດຍ ຖ່າຍກ້ອງນີ້ເຫັນຂຶ້ນກົກໝອກກົກໄມ້ບໍ່ໄດ້ພີ່ນ້ອງ. ເດັກນ້ອຍຈັບຝາຈັບຫຍັງບໍ່ໄດ້ ເຫັນບໍ່? ໂດຍ ສ່ອງລາຍສ່ອງລະແບນ ນຸ່ງໂສ້ງນຸ່ງຫຍັງ ເດັກນ້ອຍນີ້ຖ່າຍໄວ້ເລີຍພີ່ນ້ອງ ດຽວນີ້. ນ້າບ່າວຖ່າຍຫຼານຈາກເຮືອນ ຂີ່ລໍ້ເຫັນບໍ່? ຢູ່ ໂດຍ ຫັ້ນກໍຍັງ ຢ້ານພີ່ນ້ອງເນາະ ຈັກມື້ໃດຊິແຈ້ງເຕືອນ ແຕ່ວ່າບ່າວນົງລອງລົງກ່ອນ ເພາະຢາກເກັບໄວ້ນະ ຕອນເພິ່ນຍັງນ້ອຍຍັງແມ່ນບໍ່? ໂດຍ. ນີ້ຊ່ອງ ແຕ່ວ່າຢູທູບເຮົາກໍບໍ່ຮູ້ດອກ. ເປັນຈັ່ງໃດ ສະບາຍດີຢູ່ບໍ່? ໂດຍ ສະບາຍດີ. ຢູ່ດີມີແຮງ. ໂດຍ. ແມ່ໄດ້ໄປໃສ? ຢູ່ເຮືອນ. ເຊົາແລ້ວບໍ່? ໂດຍ ໄຄແຫຼະ ເຊົາແຫຼະ. ໄຄຫຼືວ່າເຊົາ? ກໍໄຄ. ໄຄແດ່. ໂດຍ. ຍ່າງໄດ້ຢູ່ບໍ່? ໄດ້. ຍ່າງໄດ້ແລ້ວ. ເປັນແສບເປັນສາວແລ້ວພີ່ນ້ອງເອີຍເນາະ ສາລີກໍໄດ້. ແມ່ນ. ປີໜຶ່ງ ອາຍຸຈັກປີແລ້ວບັດນີ້? 15. ຍັງ 15 ບໍ່ ຫຼືວ່າ 16? 15. ເຕັມ? ໂດຍ. 15 ປີ ແຕ່ວ່າເຂດນີ້ 14 ປີເອົາຜົວແຫຼະ. ນີ້ດົນບໍ່ນີ້? ຮະ? ດົນບໍ່ເດ້ ແຕ່ງໜ້າແຕ່ງຕາ ແຕ່ງຈະລອດຈະແວວບັດນີ້. ດົນບໍ່ດົນກະເບິ່ງກ່ອນ ໄດ້ຍິນບໍ່? ໂດຍ. ເຊັກ ວ່າຈັກບໍ່? ເອົາຄອມພິວເຕີເຊັກກ່ອນ ລະອຽດກ່ອນ ຈຶ່ງເອົາ ພີ່ນ້ອງເນາະ. ໂດຍ. ເລື່ອງອາຍຸບໍ່ວ່າເນາະ ເຮົາກໍຫ້າມບໍ່ໄດ້ຄວາມຮັກ ແຕ່ເຮົາກໍຕ້ອງເຊັກກ່ອນ ບໍ່ຢາກໃຫ້ເປັນຄືແມ່ຫັ້ນແຫຼະ. ໂດຍ. ລາວບ່າວ ແມ່ເຈົ້າຊິຮ້າຍ ລາວບ່າວກໍຢ່ານະ ລາວບ່າວເວົ້າເລີຍ ຈັກບໍ່? ຢາກຮ້າຍກໍຮ້າຍແຫຼະ ແຕ່ບໍ່ໃຫ້ເປັນແບບນັ້ນ ຍິນບໍ່? ໂດຍ. ເປັນແບບນັ້ນ ໂອ້ຍ ຈັກຊິວ່າເດ້ພີ່ນ້ອງເອີຍ ຢ້ານໂດຍໆຊື່ແຫຼະ. ຄັນເປັນເຮັດຈັ່ງໃດເນາະ? ໂດຍໆຊື່ເດ້ບາງຄົນ ຈັ່ງໃດກໍເປັນ ກໍເຮັດຈັ່ງໃດ ແນວມັນ ມັນເປັນໄປເດ້. ແຕ່ເຮົາກໍເຕືອນສະຕິນັ້ນນ້ອງເພິ່ນນັ້ນແຫຼະ ການໄປການມາແຫຼະ ບໍ່ແມ່ນຄົນຂີ້ລ້າຍເນາະ ໄປໃສຜູ້ບ່າວແລ່ນນຳນັ້ນແຫຼະ ອືດນັ້ນແຫຼະ ຂີ່ລົດກາຍບີບແກໃສ່ຫັ້ນແຫຼະ. ຍັງແຕ່ງໂຕກະທັນສະໄໝໜ້ອຍໜຶ່ງ. ກິນເຂົ້າແລ້ວ? ຍັງ. ເຂົ້າເວັນເດ? ຍັງ. ອົດເຂົ້າເວັນນີ້ບໍ່? ບໍ່ຄ່ອຍສູ້ກິນ. ເຂົ້າເຊົ້າເດ? ກິນແລ້ວ. ຄືວ່າເຂົ້າເຊົ້າກໍບໍ່ກິນ ເຂົ້າເວັນກໍບໍ່ກິນ ໂອ້ແລ້ວເວີຍ ສ່ຳໃດມັກຈ່ອຍນະ ຍັງໂຕກໍນ້ອຍໆ ໂຕມັນຊິໃຫຍ່ພີ້ເນາະ 15 16 17 18 ກໍຊິສ່ຳນີ້ແຫຼະ ຊິບໍ່ໃຫຍ່ດອກ ສາລີສ່ຳແມ່ແຫຼະເນາະ. ໂດຍ. ຊິບໍ່ລື່ນແມ່ດອກ ເພາະວ່າ ແຕ່ວ່າພໍ່ສູງແມ່ນບໍ່? ພໍ່ສູງ. ແມ່ເວົ້າໃດ? ໂດຍ ເປັນຄົນສູງ. ແຕ່ວ່ານຳແມ່ເນາະ. ໂດຍ. ນຳແມ່ ນຳພໍ່ເຖົ້າແມ່ເຖົ້າເນາະ ເພາະວ່າທາງພໍ່ເຖົ້າແມ່ເຖົ້າກໍບໍ່ສູງເນາະ ແຕ່ວ່າພໍ່ຂອງນ້ອງເພິ່ນນີ້ສູງ. ມື້ໃດຊິປູກກາເຟຫັ້ນ ໄປເບິ່ງເບິ່ງ ກາເຟກາຫັ້ນ ຮະ? ມາແລ້ວນະ. ເບິ່ງມີຫຍັງ ຮະ? ເຂົາປູກຝັງໃນຫັ້ນ ມີຫຍັງກໍກວດເບິ່ງ ກວດເບິ່ງ. ອ້າມ. ໂດຍ. ກວດເບິ່ງ ກວດເບິ່ງ ເອົາໄມ້ນີ້ ໄມ້ນຳເຈົ້າບໍ່? ໂດຍ. ໃສ່ແລ້ວຂຶ້ນ ໂອ້ຍ ສະມາຄັກແທ້ບໍ່? ຮະ? ສາລີ ຮັກສາອະນາໄມຢູ່ບໍ່ເວີຍ? ໂດຍ. ຄືວ່າໂຕງາມໂຕບໍ່ນີ້ ໂຕຫຼົ່ນນີ້ ຫື? ກະຂີ້ຮ້າຍ. ໃສ່ຢູ່ບໍ່? ນີ້ລົກນີ້ເດີ ນີ້ເດີ. ໂດຍ. ຍິນບໍ່? ໂດຍ. ລົກແດ່ ຫຍ້ານີ້ກໍໃສ່ນັ້ນແດ່ ໄປຫາເກັບຂີ້ງົວ ຍິນບໍ່? ຂີ້ງົວຂີ້ຫຍັງແລ້ວເວີຍ ບໍ່ງາມເດ້ນີ້ ຊິໄປປູກນີ້ ແມ່ນອີ່ສັງຕອນນັ້ນ ຫື? ມາກະປະໂນ. ໂອ້ ອາຕິວ ອາຕິວ ອາດິວ ອາດິວ. ໂດຍ. ຜັກອາດິວ ອັນນັ້ນກໍສະເວີ ເປັນເສີຍເນາະ ສະເວີລະ. ໂດຍ. ແມ່ເຖົ້າ ໂອ້ ພວກນີ້ເປີດແປນ ບໍ່ຢ້ານເດ້ບາດນີ້ເນາະ. ໂດຍ. ສະບາຍດີເພື່ອນຈ່ອຍ ເປັນຈັ່ງໃດ ຍ່າງໄດ້ແລ້ວບໍ່? ໄດ້ແລ້ວ. ໄວກວ່າເກົ່າບັດນີ້. ໄປຊິງໄດ້ເວີຍ ເຮັດໃຫ້ລົດ ບໍ່ ມາຊິງຄັກຊິງແນ່ ຢືນເບິ່ງຫັ້ນ ພໍດີສ່ຳແມ່ບໍ່ຈັກ ຢືນເບິ່ງຫັ້ນ ອ້າວ ລຽງກັນເບິ່ງ ເອົາ ໂອ້ ສ່ຳກັນເລີຍ ສ່ຳ ເປະເລີຍ. ໂສດແຈ້ວສ່ຳນີ້ ໄດ້ຜົວຈັກຄົນແຫຼະ? ຫື? ອາຍຸ 15 ປີ. ໄດ້ແລ້ວບໍ່ຜົວ? ໄດ້ແລ້ວ. ເອົາແລ້ວ ໄດ້ແລ້ວບໍ່ສາລີນີ້? 15 ນີ້ ໄດ້ແລ້ວບໍ່? ຄືຊິໄດ້ແຫຼະ ບໍ່ເຄີຍ. ເຈົ້າຜົວແຕ່ 14 ປີແມ່ນບໍ່ເຈົ້າ? 14 15 ປີໜຶ່ງກໍໄດ້ ໄດ້ແລ້ວສາລີເນາະ. ປະມານຢູ່. ສະບາຍດີຢູ່ບໍ່? ຍ່າງເບິ່ງຫັ້ນ ຄືເຢິບໆຢູ່ ບໍ່ຢາກຕົງປານໃດບໍ່? ລອງເອົາເຢີ ເອົາຈຸງໄມ້. ເຊົາແລ້ວ ເຕະໄດ້ແລ້ວບາດນີ້ຂີ້ຫີນ. ຊິງໂພດນະ. ດີແຕ່ບໍ່ໄປກັບເບົາລິງນະ ເບົາລິງຊິງແຮງຄັກ ລົດອັນນັ້ນເພິ່ນເນາະ. ອ້າວ ເຮັດລົດເດັກ ກະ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  ຄ່ອຍໄປຄ່ອຍມາແລ້ວ ແຕ່ເບົານົງໄປຍັງລະວັງເພິ່ນເນາະ ແຕ່ມັນໄປວານນີ້ກໍຍັງຢ້ານຢູ່ ຢ້ານໝູຢ້ານໝາ. ເລື່ອງລົດຈັກນີ້ມາ ຄັນຕຳມາແລ້ວກໍຖືວ່າລຽບຮ້ອຍ ລົດຈັກ ບໍ່ຄືລົດໃຫຍ່. ແຕ່ເບົານົງກໍຍັງໜ້ອຍໜຶ່ງ ໜ້ອຍໜຶ່ງເດ້ ແຕ່ກໍແລ້ວແຕ່ເຮົາເຮັດບຸນຫັ້ນແຫຼະ ໄປຊ່ອຍເພິ່ນຊ່ອຍເຫຼືອຄົນອັນນີ້ແຫຼະ ບຸນນັ້ນແຫຼະ ເພິ່ນວ່າ ຄັນບໍ່ກໍບໍ່ເຫຼືອແຫຼະ ເຈົ້າບໍ່? ໂດຍ. ຂ້ອຍກໍໃສ່ແລ້ວ ເຕີມມາແລ້ວ ປາງາງມື້ນີ້ໂຮງໝໍຄືກັນຫັ້ນແຫຼະ ຄັນບໍ່. ຫຼາຍເທື່ອເດ້ ເພິ່ນວ່າ ແມ່ນວ່າເທື່ອດຽວໄດ້ມາເຮັດເຮືອນນ້ອງສາລີ ເຈົ້າວ່າຈັກເທື່ອ ບໍ່ຈັກໝູຈັກໝາ ບໍ່ຈັກງົວ ມາໃສ? ໂອ້ ມາຍາວຕໍ່ເລີຍຕໍ່ເນາະ ລົດຊິງ. ມື້ນີ້ມີແຕ່ແນວນີ້ ເຂົາຕໍ່. ມື້ໃດເຈົ້າຊິຊື້ ຊິຂຶ້ນພູເຈົ້ານີ້? ຮະ? ບໍ່ມີວາສະໜາ. ໂອ້ຍ ຫຼືວ່າຜູ້ຂາຍເລກເວີຍ ທຸລະກິດຂາຍເລກ ເປັນຈັ່ງໃດ ເຈັງແລ້ວບໍ່? ຍັງຂາຍຢູ່ບໍ່? ຍັງຂາຍ. ຄືບໍ່ຂາຍ ເຈັງ. ໄປພູນີ້ໃຊ້ແຕ່ລົດຊິງແມ່ນບໍ່? ໂດຍ. ໂດຍ. ຜູ້ເຈົ້າໄປຈັ່ງໃດ? ຍ່າງ. ໄປໃສ? ສະບາຍດີເດີ ແມ່ນ້ອງຫານ. ເອົາຈົກເອົາລົວບໍ່? ເຮັດຫຍັງ? ມັນຕັກ ຫາມາ ຄັກຕົວນີ້ເນາະ. ກັນຫຍັງຕົວນີ້? ແມ່ເຖົ້າເຮັດນີ້. ຮະ? ເຕັນກັນ. ເຮັດນຳກັນບໍ່? ບໍ່. ຕາມເບິ່ງນີ້ແມ່ເຖົ້ານະ ດຸນີ້ ຂັນໄກ່. ໂດຍ. ໂອ້ຍ ໄກ່ນັ້ນດອກ. ປູກອັນນັ້ນ ພີ່ນ້ອງເອີຍ. ເປັນໃດ ບໍ່ໄດ້ຕິດຕໍ່ຫາຜົວບໍ່? ຫື? ມື້ໃດຊິລົງມາ? ໝົດເດືອນນີ້ ປະມານ 3-4 ມື້ 3-4 ມື້ຊິລົງມາ. ໄຄແນ່ບໍ່? ບໍ່ ຍັງຄືເກົ່າ. ຍັງຄືເກົ່າ? ອ້າວ ເຫັນລາວແຊັດຫາ ຄືວ່າໄຄແນ່ແລ້ວລາວວ່າ. ປາກລາວກໍເວົ້າແນວນັ້ນ. ໃນປາກກໍວ່າແນວນັ້ນ. ລາວແຊັດນຳໃຜລາວກໍວ່າໄຄແນ່ ບັດເຂົາເບິ່ງແບບເຂົາໂທຫາກັນ ເຂົາກໍເບິ່ງຄືເກົ່າ. ເພາະວ່າບ່າວນົງກໍເພິ່ນແຊັດມາ ບ່າວນົງວ່າໄຄແນ່ບໍ່ ບ່າວພອນ? ໄຄແນ່ແລ້ວ ເພິ່ນວ່າ ເຊົາເລີຍ. ກໍໄຄແນ່ແລ້ວ ເພິ່ນວ່າ ກິນຢູ່ກິນຢາ ເພິ່ນວ່າ ກໍໄຄແນ່ຢູ່ ພີ່ນ້ອງເອີຍ ເພິ່ນວ່າ ວ່າຕ້ອງການຄວາມຊ່ວຍເຫຼືອຫຍັງ ບອກ ກໍບອກເດີວ່າ ໃຊ້ລູກໃຊ້ຢາບໍ່ ແຕ່ວ່າມີເລັກນ້ອຍກໍຊິຊ່ອຍເພິ່ນນີ້ດອກເນາະ ຖ້າເພິ່ນນັ້ນ ພໍໄດ້ຊຸບຊື້ຢາ ແຕ່ເພິ່ນວ່າໄຄແນ່ແລ້ວ ບໍ່ໄດ້ຕ້ອງການຫຍັງເພິ່ນ ເພາະວ່າມື້ໃດຊິລົງມາ ມາລ້ຽງລູກລ້ຽງເຕົ້າໄວ້ໄດ້ເວີຍ. ແມ່ນຫຍັງຍິ້ມເລີຍຊະດິ ເພິ່ນຍິ້ມເລີຍຢູ່ເຮີ້ຍ. ບໍ່ມີເຊົານະສາລີນີ້ ເຂົ້າຊິກິນມີແລ້ວບໍ່? ໝົດແລ້ວບໍ່ເຂົ້າຫັ້ນ? ໝົດແລ້ວ. ໝົດແລ້ວ. ມາຍິ້ມເລີຍຢູ່. ເຂົ້າໝົດກໍຍິ້ມ ແນວໃດກໍຍິ້ມ ພີ່ນ້ອງເອີຍເນາະ. ເຂົ້າຊິກິນກໍບໍ່ໄດ້ອຸກໄດ້ອັ່ງຫຍັງເນາະ. ໄປໃສ? ຫື? ອັນກູ ນະ ພີ່ນ້ອງເອີຍ ຍັງຈັກສອບເຂົ້າ? ເບິດແຫຼະກະ ໝົດແລ້ວ. ໂດຍ ໂຕຊື້ ຮະ? ໂຕ ຍັງອີກ? ເອົາເລີຍ. ໃຜຊື້? ຂ້ອຍກັບແມ່. ໄປຮັບຈ້າງ? ໂດຍ. ໄປຮັບຈ້າງ. ໄດ້ຈັກສອບ? ກະຊື້ ອັນເບິດແລ້ວກະຊື້. ໝົດລະຊື້. ໂດຍ. ນີ້ກໍຊິຊື້ອີກແມ່ນບໍ່? ໝົດນີ້. ຮັບຈ້າງໃຜ? ຮັບຈ້າງ ກະນຳເຂົາ. ປູກກາເຟບໍ່? ໂດຍ ໃຜຈ້າງກະໄປ. ມື້ໃດຊິປູກກາເຟເຈົ້າເອງເດ້? ບໍ່ຮູ້ນຳແມ່. ບໍ່ໄດ້ໄປເສຍຫຍ້າບໍ່? ກໍເສຍແລ້ວຕອນນັ້ນ. ເສຍແລ້ວ? ໂດຍ. ຂຸດແລ້ວບໍ່ ຂຸມເຂັມ? ຍັງ. ຍັງ. ໂດຍ. ຖ້າພໍ່ພອນມາ ໄປໃຊ້ງານຕໍ່ ແຮ່ງຕັບຂຶ້ນອີກແຫຼະ. ຄົນເປັນຕັບຢູ່ແຫຼະພີ່ເນາະ. ອາລົມບໍ່? ເອີຍ ອໍ. ເອີຍເນາະ ແຕກໝົດແທ້ເນາະ. ບໍ່ຮົ່ວບໍ່ຫຍັງບໍ່ເຮືອນ? ບໍ່ ບໍ່ໄດ້ຮົ່ວ. ມີແຕ່ນັ້ນແຫຼະ ປູກກາຟົງກາເຟແຫຼະເນາະ. ໂດຍ. ໂຕຊິໄດ້ກິນເຂົ້າປີໜ້າປີຮືແລ້ວ ເຈົ້າບໍ່? ໂດຍ. ປີນີ້ເຮົາກະປູກໄປກ່ອນ ແຕ່ວ່າເຮົາໃສ່ຟອກໃສ່ຟຸຍກໍບໍ່ໄດ້ ກໍໄປຫຼົກເອົາເດີ. ໂດຍ. ນີ້ແທ້ ກໍມີແຕ່ຫຼົກເອົາ ໄປຫຼົກເອົາແລ້ວໄປປູກເລີຍ ຈັກບໍ່? ໂດຍ. ກ້າແນວນີ້ບໍ່ໄດ້ດອກ. ໂດຍ. ເພາະເຈົ້າບໍ່ມີຟຸຍເດ້. ໂດຍ. ເປັນຄົນຄັນກ້າເບ້ຍ ກ້າເບ້ຍຫຍັງພີ່ນ້ອງເອີຍເນາະ ເຮົາຕ້ອງໃສ່ຟຸຍນຳ. ເບ້ຍຫຼົກນີ້ມັນເກີດມາ ເຮົາໄປປູກເລີຍນີ້ມັນກໍໃຫຍ່ຢູ່ເດ້. ເອົາໂຕສ່ຳຫົວເຂົ່າ ຈັກບໍ່? ໂດຍ. ໄປຫຼົກເອົາ ປູກນັ້ນແຫຼະ ຊຳຖີ່ໆ. ໂຕໃດຕາຍກະຢ່າມັນ ໂຕບໍ່ຕາຍກະເຮົາໃສ່ແບບທຳມະຊາດເດ້ ແຕ່ເຮົາເສຍຫຍ້າຫັ້ນແຫຼະ. ໂດຍ. ສຳຄັນ. ຖ້າດຸມີກິນດອກເຂົາວ່າ. ພຸ້ນ ແມ່ນຫຍັງອີກ? ຕື່ນແລ້ວບໍ່? ໂດຍ. ຮະ? ນັກແພດຕື່ນແລ້ວ ສາວແຈວເອີຍ. ອາດຈະຕີກັນ ຄູ່ແພດດຶກກັນແລ້ວ. ເອີຍ ໃສ່ກັນ ນະ ບໍ່ມາຈັກຄົນບໍ? ອ້າຍ ກໍຫຼາຍແຫຼະ. ເປັນຈັ່ງໃດຖາມ? ຢາກຮູ້. ເບົາຕຽງມາ. ເຫັນວ່າເມື່ອເດ້. ໂອ້ຍ ມາແລ່ນແບບບໍ່ໃສ່ສົ່ງບໍ່ເວີຍ? ໂອ້ຍ ດີເດ້ນັ້ນ ພີ່ນ້ອງເອີຍເນາະ. ບໍ່ໄດ້ໃສ່ນັ້ນ ຢູທູບດຽວນີ້ມັນອັນຕະລາຍ. ມາກັບເບົາຕຽງ ເບົາເຈັບ ນ້ອງເມກ ກັບບ່າວ ຈັກບໍ່? ໂດຍ. ສີ່ຄົນ ເພາະບ່າວຕູນເຈົ້າກະຂາຍເຮັດເຮືອນ. ໂອ້ ແວະມາກະຫານ້ອງນ້ຳຝົນນີ້ແຫຼະ. ມື້ນັ້ນນ້າບ່າວກໍບໍ່ໄດ້ມາ ມື້ຍໍເຮືອນ ຝົນຕົກ ໄດ້ໄປຢູ່ບໍ່ ໄປຊ່ອຍເພິ່ນ? ກະໄດ້ໄປເບິ່ງຢູ່ ແຕ່ວ່າຕອນເຂົາຂຶ້ນ ໄປເບິ່ງຊື່ໆ ແຕ່ວ່າ ຍໍບໍ່ໄດ້. ໂດຍ. ກິນເຂົ້າຫຼາຍໆ ກິນຕຸ້ຍພີເດ້ ຈ່ອຍເລີຍ. ຍັງກິນເຂົ້າມື້ລະຄາບ ຕອນເວັນກິນ ບໍ່ກິນເນາະ ກິນຕອນເຊົ້າ ຕອນແລງແມ່ນບໍ່? ໂດຍ ບາງມື້ກໍກິນ ຕອນໄປເຮັດວຽກກໍກິນ. ໄປເຮັດວຽກກໍກິນຢູ່ແລ້ວ ບໍ່ກິນບໍ່ໄດ້ແລ້ວຈ້ະ ແຕ່ຢູ່ເຮືອນບໍ່ໄດ້ກິນ ພີ່ນ້ອງເອີຍເນາະ. ໄດ້ກິນໄດ້ນອນ ລະວັງໄດ້ຢູ່ນຳກັນໄດ້ເວີຍ. ໂອ້ຍ ບໍ່ໄດ້ຊື້ຫຍັງມາຝາກເພິ່ນ. ບໍ່ເປັນຫຍັງ ແນວນີ້ຕະຫຼອດແຫຼະ. ເພາະວ່າຄືວ່າຊິບໍ່ໄດ້ແວະຫາແຫຼະ ພີ່ນ້ອງເນາະ ຄິດວ່າຊິບໍ່ໄດ້ແວະຫາທາງນ້ອງສາລີ ເພາະມີຜູ້ໃຫຍ່ ພີ່ນ້ອງເນາະ ທາງຝັ່ງໄທເພິ່ນ ເພິ່ນຝາກອີຫຍັງ ຮະ ໂອເຄເດີ. ໂດຍ. ຊິມອບເງິນມອບອັນກ່ອນ ພີ່ນ້ອງເອີຍ. ຊິມອບເງິນໃຫ້ກ່ອນ ເພາະມີທາງຜູ້ໃຫຍ່ເພິ່ນ ແຕ່ວ່າເພິ່ນບໍ່ໄດ້ບອກປະສົງອອກນາມຫຍັງເດີ. ໂດຍ. ຖືກຢູ່ເທົ່າໃດເນາະ 400,000 ນີ້ແຫຼະ ພີ່ນ້ອງເນາະ ແຕ່ວ່າ 300,000 ປາຍ ແຕ່ບ່າວນົງກໍບໍ່ໄດ້ ເອົາ ໂດຍ ໂດຍ 300,000 ປາຍ ແຕ່ວ່າມັນຖືກຢູ່ 400,000 ຫັ້ນນະ ຊິໃຫ້ 400,000 ເລີຍພີ່ນ້ອງ. ໂດຍ ນັບເບິ່ງ ຄຽດນະ ຢາກໄປນຳໝູ່. ໂດຍ ຄົບບໍ່? ໂດຍ ຈັ່ງຊັ້ນແຫຼະເດີ ມີແຕ່ ໂດຍ ຂໍຂອບໃຈທາງຜູ້ໃຫຍ່ເພິ່ນ ເພິ່ນເບິ່ງ ເພິ່ນຕິດຕາມດອກ. ໂດຍ ຕາມບາງທີເພິ່ນກໍແຊັດຫາບໍ່? ໂດຍ ຊິຖືກມັນ 300,600 ບາດເດ້ພີ່ນ້ອງເນາະ 300,000 ປາຍ ແຕ່ວ່າຄ່າຕັດບໍລິການຍັງເຫຼືອຢູ່ 300,000 ປາຍ. ໂດຍ ແຕ່ບ່າວນົງໃຫ້ເພິ່ນເລີຍ 400,000 ເນາະ ພໍໄປ ໂດຍ ຊື້ແຫຼະ ຊື້ເຂົ້າຊື້ນ້ຳເດີ. ໂດຍ ລ້ຽງນັ້ນແຫຼະ ຈະໄດ້ກໍສູ້ຊົນເດີເວີຍ ຮັບຈ້າງຮັບບາຍ. ໂດຍ ເອົາ ຂໍຂອບໃຈ. ໂດຍ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຫຼືວ່າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ໄປໃຫ້ຮອດຈອດໃຫ້ເຖິງເດີ ສາທຸ. ໂດຍ ເປັນຊັ້ນເດີ ບ່າວກັບກ່ອນ. ໂດຍ ສູ້ ໆ ໂດຍ ຄ່ອຍມາຄ່ອຍໄປ ເດີ ໂດຍ ໂດຍ ພີ່ນ້ອງເອີຍເນາະ ຜູ້ໃດກໍພໍແລ້ວ ຈັ່ງຊັ້ນແຫຼະ ໂດຍ ກັບກ່ອນ. ໂດຍ ໂດຍເນາະ ບ່າວນົງກໍຊິເດີນທາງກັບກ່ອນ ກັບກ່ອນເດີແມ່ເຖົ້າເດີ. ໂດຍ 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 ສູ້ໆ ສູ້ໆ ໄປປູກກາຟົງກາເຟຫັ້ນ ຍິນບໍ່? ກັບກ່ອນ ສາວແຈວ ເບິ່ງລູກນີ້. ສະບາຍດີ. ໂດຍ ສະບາຍດີ. ປອດໄພເດີລູກເດີ. ໂດຍ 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 ພຸ້ນ ພໍ່ເຖົ້າພຸ້ນ. ໂດຍ ສາທຸ. ມາແວ່ມາຢາມນີ້. ໂດຍ ຂໍດີອົກດີໃຈລູກ. ໂດຍ ມາເບິ່ງ ມື້ໜ້າມານັ້ນເດີ. ໂດຍ ມາມື້ໜ້າຊິຂໍກິນເຂົ້ານຳ. ໂດຍ ໂດຍ ມື້ນີ້ບໍ່ທັນແລ້ວ ພ້າວ. ໂດຍ ຫາກິນເດີ ຫາກິນໃຫ້ລູກໃຫ້ຫຼານເດີ. ໂດຍ ໂດຍ ໄປພີ່ນ້ອງ ໂດຍ ໂອເຄພີ່ນ້ອງ ບ່າວນົງກໍຊິເດີນທາງກັບກ່ອນ ເພາະວ່າຊິອອກເດີນທາງພຸ້ນແຫຼະ ໄປບ້ານນ້ອງໜູ ທາງບ່າວຕຽງເພິ່ນເນາະ ຄາວຽກຄາງານ ບ່າວນົງກໍມາຢ້ຽມຢາມ ເພາະວ່າມີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ເນາະ ແລ້ວກໍມາເບິ່ງນີ້ແຫຼະ ເຮືອນຊານນ້ອງເພິ່ນກໍ ໂອ້ ຄືເກົ່າພີ່ນ້ອງເນາະ ຊື້ເຂົ້າແຕ່ລະມື້ແຕ່ລະວັນ ສາວແຈວກໍບໍ່ສະບາຍ ເຮັດຈັ່ງໃດພີ່ນ້ອງ ກໍສູ້ໄປແຫຼະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນເດີ ພໍ່ແມ່ພີ່ນ້ອງເດີເນາະ ພົບກັນໃໝ່ຄລິບໜ້າ ຂໍຂອບຄຸນເນາະ ທາງຜູ້ໃຫຍ່ໃຈບຸນເນາະ ທີ່ເຂົ້າມາຕິດຕາມຮັບຊົມໄປເນາະ ແລະໃຫ້ກຳລັງໃຈ ແລະໃຫ້ທາງບ່າວນົງເປັນສະພານບຸນເນາະ ກໍຂໍໃຫ້ທາງພໍ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆເດີພໍ່ເດີ ສາທຸ ໄປພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.